ແນວນັ້ນແຫຼະ. ກາບສະບາຍດີພີ່ນ້ອງ ກາບສະບາຍດີຍາມສວຍໆ ພີ່ນ້ອງເອີຍ. ມື້ນີ້ບ່າວເລັກມາເບິ່ງເພິ່ນປັ່ນເຂົ້າພີ່ນ້ອງ ຫົບເຂົ້າຂຶ້ນມາແລ້ວເພິ່ນປັ່ນ. ມາກໍບໍ່ທັນຊ້ຳພີ່ນ້ອງ ເພາະວ່າເພິ່ນຫົບໃສ່ລົດແລ້ວ ມາກໍເພິ່ນປັ່ນຈົນຈັກແລ້ວແຫຼະພີ່ນ້ອງເອີຍ. ລົດປັ່ນເຂົ້າອອກເມືອງລາວ. ອັນນີ້ກໍເປັນທີມງານປັ່ນເຂົ້າເພິ່ນພີ່ນ້ອງ. ອັນນີ້ເປັນທີມງານຄຸ້ມເໜືອ. ເບິ່ງຄາບຂີ້ກອກຢາ. ຍອດຂະໜາດ. ໃຊ້ປັ່ນເອົາພີ່ນ້ອງ ສະດວກສະບາຍ. ເຂົ້າກໍເຂົ້າ ມັນກໍເຂົ້າ. ເຂົ້າມັດໃສ່ຕອກພີ່ນ້ອງ ເພາະວ່າທຳອິດຄິດວ່າຊິພາດ ເອົາ ບໍ່ໄດ້ ບໍ່ໄດ້ພາດ ມັນກໍຍາກໆແຫຼະພີ່ນ້ອງເອີຍ. ໃກ້ຊິແລ້ວແຫຼະພີ່ນ້ອງ ແລ້ວກໍຊິໄດ້ຂົນເຂົ້າ. ອາແລກຄືບໍ່ເຫັນໄປໂຮງຮຽນບໍ່? ເຂົາເພິ່ນໄປຢູ່. ລົດໄຖຊິງ. ໂທ້ ພີ່ນ້ອງເບິ່ງນະພຸ້ນ. ຈວດ ຈວດ ເປີດລະດູການພີ່ນ້ອງເອີຍ. ປັ່ນເຂົ້າພີ່ນ້ອງເອີຍ ໃກ້ຊິແລ້ວແຫຼະ ມາບໍ່ທັນຊ້ຳ ເພິ່ນຂົນຮຽບຮ້ອຍພີ່ນ້ອງເອີຍ. ນ້ອງ ສອງ ສີ່ ຫົກ 10 ໂອ້ ພີ່ນ້ອງ ໄດ້ 15 ສອບ. ໄອ້ນ້ອງຊິພາຍເຮືອຊ່ວງ ລົດປັ່ນເຂົ້າໃນບ້ານແຫຼະພີ່ນ້ອງເອີຍ. ຈວດ ເພິ່ນຈະນະພີ່ນ້ອງ ຫຍັງກໍ ເອົາໝາກເຂົ້າທີ່ມັນຄ້າງໃນຈັກເນາະ ເອົາເຟືອງໃສ່. ແລ້ວຮຽບຮ້ອຍພີ່ນ້ອງເອີຍ. ຮຽບຮ້ອຍ ສຳເລັດເສັດສິ້ນພີ່ນ້ອງເອີຍ. ພີ່ນ້ອງ ສອງ ສີ່ ຫົກ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 14 ໄດ້ 15 ສອບພີ່ນ້ອງ 10 ສອບຕໍ່ສອບໜຶ່ງ ໃຫ້ເພື່ອນສອບໜຶ່ງ. ຫາເທີ ເມືອປຽບບໍ່ ເມືອເອົາອັນນັ້ນນຳແມ່. ໄດ້ 15 ສອບ 10 ສອບຕໍ່ສອບໜຶ່ງ ເພິ່ນເອົາ ມາໃສ່ຕົວນັ້ນ ຂີ່ລົດຈັກໄອ້ຄັບໂກ້ແລ້ວ. ເອົາເຂັມໄປແລ້ວ ເຂັມກັບແນວຫຍິບແລ້ວ. ເສັດພີ່ນ້ອງເອີຍ ກ່ຽວເຂົ້າສອງໄຮ່ປາຍ ໄດ້ເຂົ້າ 15 ສອບ ກໍຖືວ່າໂອເຄພີ່ນ້ອງ. ບ່າວເລັກຈົນລົງໄປນາແລ້ວພີ່ນ້ອງ ບໍ່ເຫັນ ກໍເລີຍວ່າຂຶ້ນມາພີ້ຢູ່ສວນພີ່ນ້ອງ. ບັນຍາກາດສີສວຍໆ ພີ່ນ້ອງ ຂະໜາດ. ມັນຢາກຈ່ອຍພີ່ນ້ອງເອີຍ ງົວນີ້ ບໍ່ຕຸ້ຍ. ໄປສະໝັກງົວ ບັກເຕື່ອຍເພິ່ນຜູກງົວ ຜູກທາງນີ້. ຮະ? ເອົາບັກເຕື່ອຍຜູກນະ. ແຂນຫວາ ຫວານະ. ເອີ ຕາຍ. ໂອ້ຍ ເວົ້າຊິ. ຕັກເຂົ້ານີ້ ມາຊິຕັກໃຫ້ ມາ. ໂອ້ ເຮົາກໍໜ້າມີບັກເຫັບຫຼາຍ. ຈວດເຕື່ອຍເອີຍ ເອົາກະສອບນ້ອຍໃຫ້ເຕື່ອຍ. ເອີ ແນວນັ້ນແຫຼະ. ນີ້ບໍ່ຂາດເລີຍ ບໍ່ເຕີຍ ຄືເດັກນ້ອຍໄຟຟ້າຕິສັດ. ຍັງວ່າເພິ່ນວ່າໂຮງຮຽນບໍ່ເຂົ້າວ່າ. ໂອ້ຍ ເຈົ້າບໍ່ເຂົ້າແຕ່ໂຕຜູ້ດຽວກໍຕາຍ ບໍ່ເຕື່ອຍ ເຕື່ອຍ ມາເຕື່ອຍ ຮະ ໂຮງຮຽນບໍ່ໄດ້ເຂົ້ານະ ເຈົ້າບໍ່ເຂົ້າແຕ່ໂຕຜູ້ດຽວຕິ. ເອົາເຂົ້າຂຶ້ນໄປຕາກພີ່ນ້ອງເອີຍ ປັ່ນລຽບຮ້ອຍແລ້ວ. ໂອ້ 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 ຂີ້ໄຂ່ ເປັນໄດເຕື່ອຍ ແจ๋ວບໍ່? ສຸດຍອດເລີຍພີ່ນ້ອງເອີຍ.